ປະກາດໂຮງຮຽນເທບທິດາ ວານິດາ ກຸຍຖິງ ເປັນໂຮງຮຽນປອດສິ່ງເສບຕິດຂອງເມືອງສີໂຄດຕະບອງ. ພິທີປະກາດໂຮງຮຽນອະນຸບານປະຖົມເທບທິດາ ວານິດາ ແລະ ໂຮງຮຽນອະນຸບານປະຖົມ ແລະ ມັດທະຍົມສົມບູນກຸຍຖິງ ເປັນໂຮງຮຽນປອດສິ່ງເສບຕິດຂອງເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ຈັດຂຶ້ນວັນທີ 19 ມີນາ 2026 ຢູ່ໂຮງຮຽນອະນຸບານປະຖົມເທບທິດາ ບ້ານປາກທາງ ເມືອງສີໂຄດຕະບອງ ໂດຍມີທ່ານ ສັນຕິ ວັນນະສຸກ ຮອງປະທານຄະນະກຳມະການປົກຄອງເມືອງສີໂຄດຕະບອງ, ທ່ານ ສົມສີ ຫຼວງພະຈັນ ຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ທ່ານ ຄຳສິງ ດວງດາລາ ຫົວໜ້າຫ້ອງການສຶກສາ ແລະ ກິລາເມືອງສີໂຄດຕະບອງ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານນາງ ເພັດສະໝອນ ຈັນດາລາ ຜູ້ອຳນວຍການໂຮງຮຽນເທບທິດາ ຕາງໜ້າທັງສາມໂຮງຮຽນ ຂຶ້ນຜ່ານບົດສະຫຼຸບລາຍງານການເຄື່ອນໄຫວດຳເນີນທຸລະກິດການສຶກສາຂອງໂຮງຮຽນເທບທິດາ ໃນບາງຕອນໃຫ້ຮູ້ວ່າ ໂຮງຮຽນເທບທິດາປະກອບມີ ຜູ້ອຳນວຍການ, ຮອງຜູ້ອຳນວຍການ, ທີ່ປຶກສາວິຊາການໂຮງຮຽນ, ວິຊາການຊັ້ນປະຖົມ, ວິຊາການຊັ້ນລ້ຽງເດັກອະນຸບານ, ຄູສອນ, ພະນັກງານການຕະຫຼາດ, ພະນັກງານຂັບລົດ, ແມ່ຄົວ, ແມ່ບ້ານ ແລະ ພະນັກງານໂບກລົດ, ລວມທັງໝົດ 34 ຄົນ, ຍິງ 30 ຄົນ. ໃນນີ້ຄູສອນຈຳນວນ 23 ຄົນ, ຍິງ ລະດັບການສຶກສາປະລິນຍາໂທ ສາມຄົນ, ປະລິນຍາຕີ 15 ຄົນ ແລະ ຊັ້ນສູງ 16 ຄົນ. ເປັນອາຄານສາມຊັ້ນ, ມີຫ້ອງທັງໝົດ 19 ຫ້ອງ. ໃນນີ້ນຳໃຊ້ເຂົ້າໃນການຮຽນການສອນຈຳນວນ 13 ຫ້ອງຮຽນ. ໃນນີ້ຂັ້ນລ້ຽງເດັກສອງຫ້ອງ, ຂັ້ນອະນຸບານສາມຫ້ອງ, ຂັ້ນປະຖົມແປດຫ້ອງ, ໜຶ່ງຫ້ອງການ, ໜຶ່ງຫ້ອງປະຊຸມ, ໜຶ່ງຫ້ອງສະໝຸດ, ໜຶ່ງຫ້ອງພັກຄູ, ໜຶ່ງຫ້ອງພະຍາບານ. ມາຮອດສົກຮຽນ 2025 ແລະ 2026 ຈຳນວນນັກຮຽນທັງໝົດມີ 342 ຄົນ, ຍິງ 160 ຄົນ. ໃນນີ້ຂັ້ນລ້ຽງເດັກຈຳນວນ 78 ຄົນ, ຍິງ 29 ຄົນ, ຂັ້ນອະນຸບານສຶກສາ 132 ຄົນ, ຍິງ 64 ຄົນ, ຂັ້ນປະຖົມສຶກສາ 132 ຄົນ, ຍິງ 67 ຄົນ. ປະເມີນດ້ານພັດທະນາການ, ຊັ້ນລ້ຽງເດັກ, ການເບິ່ງເຫັນ, ການສຳຜັດ, ການປາກເວົ້າ, ການຟັງ, ການມີສ່ວນປະຕິບັດໄດ້ 100%, ອະນຸບານໜຶ່ງ, ສອງ, ສາມ ໃນຈຳນວນ 132, ດີເດັ່ນຮອບດ້ານຄະແນນ 7 ມີຈຳນວນ 128 ນ້ອງ, ຍິງ 64 ນ້ອງ, ປະຕິບັດ 97%. ຊັ້ນປະຖົມ ປ.1 ປ.5 ນັກຮຽນເດັ່ນຮອບດ້ານທີ່ໄດ້ຄະແນນ 7 ຂຶ້ນໄປ ມີຈຳນວນ 129 ນ້ອງ, ຍິງ 67 ນ້ອງ, ກວມ 98%. ພິເສດໃນສົກຮຽນ 2025 ແລະ 2026 ນ້ອງນັກຮຽນຊັ້ນ ປ.5 ໄດ້ເຂົ້າຮ່ວມການສອບເສັງນັກຮຽນເກັ່ງຂັ້ນກຸ່ມ, ສາມາດຍາດໄດ້ອັນດັບສອງຂອງກຸ່ມ ແລະ ມີໂອກາດເກັບກ່ຽວປະສົບການເຂົ້າຮ່ວມການສອບເສັງນັກຮຽນເກັ່ງຂັ້ນເມືອງໃນທ້າຍເດືອນກຸມພາ 2026. ໃນພິທີໄດ້ຜ່ານຂໍ້ຕົກລົງວ່າດ້ວຍການປະກາດໂຮງຮຽນເປັນໂຮງຮຽນປອດສິ່ງເສບຕິດ ສົກຮຽນ 2025 ແລະ 2026 ອີງຕາມມາດຖານເງື່ອນໄຂການສ້າງໂຮງຮຽນປອດຢາເສບຕິດ ທີ່ກະຊວງສຶກສາທິການ ແລະ ກິລາ, ຄະນະກຳມະການກວດກາ ແລະ ຄວບຄຸມຢາເສບຕິດ ນວ ວາງອອກ, ອີງຕາມແຜນການສ້າງຄວາມເຂັ້ມແຂງໃຫ້ແກ່ການຕ້ານສິ່ງເສບຕິດໃນໂຮງຮຽນພາກລັດ ແລະ ເອກະຊົນ ທີ່ພະແນກສຶກສາທິການ ແລະ ກິລາ ຮ່ວມກັບຫ້ອງການສຶກສາທິການ ແລະ ກິລາເມືອງ ແລະ ຜູ້ອຳນວຍການໂຮງຮຽນ ໄດ້ພ້ອມດຳເນີນວຽກງານໃນໄລຍະຜ່ານມາ ເພື່ອເຮັດໃຫ້ການເຄື່ອນໄຫວຕ້ານ ແລະ ສະກັດກັ້ນບັນຫາປາກົດການຫຍໍ້ທໍ້ຕ່າງໆໃນສັງຄົມໃຫ້ເປັນຂະບວນການ ແລະ ມີຄວາມໜັກແໜ້ນເຂັ້ມແຂງກັບວຽກງານດັ່ງກ່າວ, ຫົວພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ຈຶ່ງຕົກລົງເຫັນດີໃຫ້ຈັດຕັ້ງປະຕິບັດປະກາດໂຮງຮຽນສາມແຫ່ງ ຢູ່ເມືອງສີໂຄດຕະບອງ ເປັນໂຮງຮຽນປອດສິ່ງເສບຕິດ ແລະ ຂຶ້ນປ້າຍຢ່າງຄັກແນ່ຄື ໂຮງຮຽນອະນຸບານປະຖົມເທບທິດາ, ໂຮງຮຽນອະນຸບານສະຖົມ ແລະ ມັດທະຍົມສົມບູນກຸຍຖິງ ແລະ ໂຮງຮຽນອະນຸບານປະຖົມວະນິດາ ຂຶ້ນຢ່າງເປັນທາງການ ຕາມມາດຖານເງື່ອນໄຂຄົບຖ້ວນ, ເຊິ່ງໃນຕອນທ້າຍພິທີໄດ້ຮ່ວມມອບປ້າຍໂຮງຮຽນປອດຢາເສບຕິດ, ຈາກນັ້ນກໍໄດ້ຮ່ວມເປີດປ້າຍ ແລະ ລັ່ນຄ້ອງເພື່ອເປັນສິລິມຸງຄຸນແກ່ໂຮງຮຽນທັງສາມແຫ່ງອີກດ້ວຍ.